ກອງປະຊຸມຄົບຄະນະສະໄໝວິສາມັນຂອງສະພາວິທະຍາສາດການທະຫານກະຊວງປ້ອງກັນປະເທດ ໄດ້ຈັດຂຶ້ນໃນວັນທີ 11 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ປະທານສະພາວິທະຍາສາດການທະຫານ, ມີສະມາຊິກສະພາວິທະຍາສາດການທະຫານ, ກອງເລຂາສະພາວິທະຍາສາດການທະຫານກະຊວງປ້ອງກັນປະເທດ, ນັກວິທະຍາສາດ ພ້ອມດ້ວຍນັກຄົ້ນຄວ້າກອງທັບເຂົ້າຮ່ວມ. ສະຫາຍພົນຈັດຕະວາ ວຽງໄຊ ສົມວິຈິດ ຮອງປະທານສະພາວິທະຍາສາດການທະຫານ, ຜູ້ປະຈຳການສະພາວິທະຍາສາດການທະຫານ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການປັບປຸງແຕ່ງຕັ້ງສະພາວິທະຍາສາດການທະຫານ, ກອງເລຂາສະພາວິທະຍາສາດການທະຫານຂອງກອງທັບປະຊາຊົນລາວ ຈຳນວນ 17 ສະຫາຍ ແລະ ແຕ່ງຕັ້ງບັນດາສະຫາຍກອງເລຂາສະພາວິທະຍາສາດການທະຫານ ທີ່ເປັນເສນາທິການໃຫ້ແກ່ສະພາວິທະຍາສາດການທະຫານກະຊວງປ້ອງກັນປະເທດ ຈຳນວນແປດສະຫາຍ. ກອງປະຊຸມໄດ້ຄັດຈ້ອນເລືອກເຟ້ນເອົາສອງຫົວຂໍ້ຄົ້ນຄວ້າວິທະຍາສາດຂຶ້ນມານຳສະເໜີ, ໃນນັ້ນ ຄວາມສາມັກຄີພິເສດລະຫວ່າງສອງກອງທັບລາວ-ຫວຽດນາມໃນໄລຍະໃໝ່ ແລະ ຍົກສູງຄວາມສາມາດໃນການສູ້ຮົບຂອງທະຫານອາກາດ ໂດຍກຳລັງຕີພິເສດ, ເຊິ່ງຈະເອົາຜ່ານຕໍ່ກອງປະຊຸມຄົບຄະນະສະໄໝວິສາມັນຂອງສະພາວິທະຍາສາດການທະຫານກະຊວງປ້ອງກັນປະເທດ ເພື່ອເອົາເປັນສອງໂຄງການຄົ້ນຄວ້າຮ່ວມກັບສະພາວິທະຍາສາດການທະຫານສາທາລະນະລັດສັງຄົມນິຍົມຫວຽດນາມ. ພ້ອມນັ້ນຍັງໄດ້ຮັບຟັງການລາຍງານຄວາມຄືບໜ້າຫ້າໂຄງການຄົ້ນຄວ້າທີ່ສ້າງຂຶ້ນມານັ້ນ ມີຄວາມສຳເລັດ 80 ສ່ວນຮ້ອຍ. ກອງປະຊຸມໄດ້ປະກອບຄຳຄິດເຫັນໃສ່ສອງຫົວຂໍ້ຄົ້ນຄວ້າຢ່າງມີສີສັນ ແລະ ເປັນລັກສະນະວິທະຍາສາດການທະຫານ. ຈາກນັ້ນກອງປະຊຸມໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການມອບຫຼຽນໄຊພີລະອາຖານໃຫ້ຜູ້ທີ່ມີຜົນງານດີເດັ່ນໃນການຄົ້ນຄວ້າວິທະຍາສາດການທະຫານເຕັກໂນໂລຊີປ້ອງກັນຊາດ ສຳເລັດຕາມແຜນການ. ໃນນັ້ນມອບຫຼຽນໄຊພີລະອາຖານຊັ້ນສອງໃຫ້ກົມກອງລວມໝູ່ຈຳນວນສາມກົມກອງ ແລະ ບຸກຄົນສອງສະຫາຍ ແລະ ມອບຫຼຽນໄຊພີລະອາຖານຊັ້ນສາມໃຫ້ບຸກຄົນແປດສະຫາຍ.